ທີ່ວ່າ FC ເພິ່ນຝາກມາເອົາໄປໃຫ້ນ້ອງຍ້ອຍແຫຼະ. ບັດນີ້ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຂົ້າກະສອບໜຶ່ງ ແລ້ວກະໃຫ້ຊື້ນົມຊື້ອີ່ຫຍັງໃຫ້ທາງຄອບຄົວນ້ອງຍ້ອຍແດ່. ຊຶ່ງຜູ້ໃຫຍ່ໃຈບຸນເພິ່ນຝາກເງິນມາຢູ່ຈຳນວນ ເພິ່ນຝາກໃຫ້ນ້ອງຍ້ອຍນີ້ 2,000 ບາດ ພີ່ນ້ອງເອີຍເນາະ ໃຫ້ໄປຊື້ເຂົ້າ. ຊຶ່ງເພິ່ນໃຫ້ບິນລີນະເປັນໂຕແທນຊື້ເຂົ້າໄປໃຫ້ເລີຍ ພີ່ນ້ອງເອີຍເນາະ. ແລ້ວກະທາງຜູ້ໃຫຍ່ໃຈບຸນເພິ່ນກະໃຫ້ຄ່ານ້ຳມັນບິນລີມາຢູ່ 500 ບາດເນາະ ພີ່ນ້ອງເນາະ. ອັນນີ້ເພິ່ນຝາກເງິນມາ ເພິ່ນບອກວ່າໃຫ້ໄປຊື້ເຂົ້າຊື້ນ້ຳໃຫ້ນ້ອງຍ້ອຍ. ມື້ນີ້ບິນລີວ່າຊິເດີນທາງໄປຕັ້ງແຕ່ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ. ພໍດີຫາກະໄປຮັບເງິນໄດ້ ແລ້ວກະພໍດີເງິນເພິ່ນຝາກມາເນາະ ຫັກຄ່າທຳນຽມແລ້ວ ພີ່ນ້ອງເອີຍເນາະ. ຄ່າທຳນຽມນີ້ກໍຄືເວລາທີ່ເຮົາໂອນເງິນມາຈາກປະເທດໄທມາພີ້ນະ ຄັນເຮົາບໍ່ມີບັນຊີໄທ ແລະ ເຮົາໄດ້ອາໄສບັນຊີຂອງຄົນອື່ນ ເຖິງເປັນຮ້ານແລກປ່ຽນຫຍັງຊີ້ນະ ແຕ່ວ່າເຮົາບໍ່ຕ້ອງໄປຮັບເງິນຢູ່ໄທ ກໍຄືເຮົາສາມາດຮັບຢູ່ນີ້ໄດ້ເລີຍ ກໍຄືເພິ່ນຈະເອົານຳ 1,000 ບາດຕໍ່ 30 ບາດ ພີ່ນ້ອງ ກໍຊິເຫຼືອຢູ່ 1 ລ້ານ 3 ແສນ. ກາບສະບາຍດີ FC ເບິດສູ່ຜູ້ສູ່ຄົນ ແລ້ວກໍພໍ່ລຸງແມ່ປ້າເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ມື້ນີ້ເນາະ ບິນລີຊິມາແຈ້ງຂ່າວດີຂອງນ້ອງຍ້ອຍ ພີ່ນ້ອງເອີຍເນາະ. ເນື່ອງຈາກບິນລີເຂົ້າໄປເອົາເຂົ້າເອົາຫຍັງໄປໃຫ້ນ້ອງ ແລ້ວກໍເອົາເສື້ອຜ້າທີ່ວ່າ FC ເພິ່ນຝາກມາເອົາໄປໃຫ້ນ້ອງຍ້ອຍແຫຼະ. ບັດນີ້ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຂົ້າກະສອບໜຶ່ງ ແລ້ວກະໃຫ້ຊື້ນົມຊື້ອີ່ຫຍັງໃຫ້ທາງຄອບຄົວນ້ອງຍ້ອຍແດ່. ຊຶ່ງຜູ້ໃຫຍ່ໃຈບຸນເພິ່ນຝາກເງິນມາຢູ່ຈຳນວນ ເພິ່ນຝາກໃຫ້ນ້ອງຍ້ອຍນີ້ 2,000 ບາດ ພີ່ນ້ອງເອີຍເນາະ ໃຫ້ໄປຊື້ເຂົ້າ. ຊຶ່ງເພິ່ນໃຫ້ບິນລີນະເປັນໂຕແທນຊື້ເຂົ້າໄປໃຫ້ເລີຍ ພີ່ນ້ອງເອີຍເນາະ. ແລ້ວກະທາງຜູ້ໃຫຍ່ໃຈບຸນເພິ່ນກະໃຫ້ຄ່ານ້ຳມັນບິນລີມາຢູ່ 500 ບາດເນາະ ພີ່ນ້ອງເນາະ. ອັນນີ້ເພິ່ນຝາກເງິນມາ ເພິ່ນບອກວ່າໃຫ້ໄປຊື້ເຂົ້າຊື້ນ້ຳໃຫ້ນ້ອງຍ້ອຍ. ມື້ນີ້ບິນລີວ່າຊິເດີນທາງໄປຕັ້ງແຕ່ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ. ພໍດີຫາກະໄປຮັບເງິນໄດ້ ແລ້ວກະພໍດີເງິນເພິ່ນຝາກມາເນາະ ຫັກຄ່າທຳນຽມແລ້ວ ພີ່ນ້ອງເອີຍເນາະ. ຄ່າທຳນຽມນີ້ກໍຄືເວລາທີ່ເຮົາໂອນເງິນມາຈາກປະເທດໄທມາພີ້ນະ ຄັນເຮົາບໍ່ມີບັນຊີໄທ ແລະ ເຮົາໄດ້ອາໄສບັນຊີຂອງຄົນອື່ນ ເຖິງເປັນຮ້ານແລກປ່ຽນຫຍັງຊີ້ນະ ແຕ່ວ່າເຮົາບໍ່ຕ້ອງໄປຮັບເງິນຢູ່ໄທ ກໍຄືເຮົາສາມາດຮັບຢູ່ນີ້ໄດ້ເລີຍ ກໍຄືເພິ່ນຈະເອົານຳ 1,000 ບາດຕໍ່ 30 ບາດ ພີ່ນ້ອງ ກໍຊິເຫຼືອຢູ່ 1 ລ້ານ 3 ແສນກີບເນາະ. ເງິນ 2,000 ບາດທີ່ວ່າທາງຜູ້ໃຫຍ່ໃຈບຸນເພິ່ນໃຫ້ໄປຊື້ເຂົ້າກະສອບໜຶ່ງ ແລ້ວກໍຊື້ນົມໃຫ້ລູກລາວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເງິນ 2,000 ບາດນະ ເຫຼືອຢູ່ 1 ລ້ານ 3 ແສນເນາະ ເພິ່ນຫັກຄ່າທຳນຽມ 1,000 ຕໍ່ 30 ບາດ. ຊຶ່ງບິນລີກະວ່າຊິຊື້ເຂົ້າຈັກກະສອບໜຶ່ງ ແລ້ວກະຊື້ນົມຊື້ຫຍັງນີ້ແຫຼະ ແລ້ວກະວ່າຊິແບ່ງເປັນເງິນໄວ້ໃຫ້ນ້ອງຍ້ອຍນຳ ພີ່ນ້ອງເອີຍ ເພາະເພິ່ນໄດ້ຊື້ອັນຢູ່ອັນກິນເນາະ ບາງເທື່ອບາງອັນບາງຢ່າງຈ່າຍຄ່າຢົມຄ່າຢາອີ່ຫຍັງຕ່າງໆນະ ພີ່ນ້ອງເອີຍເນາະ. ດຽວຊິເປັນຈັ່ງໃດ ດຽວເຮົາຊິພາພີ່ນ້ອງເນາະໄປເລາະເບິ່ງເຂົ້າວ່າລາຄາເທົ່າໃດແລ້ວຕອນນີ້. ເຂົ້າກໍຂຶ້ນໆລົງໆ ພີ່ນ້ອງເອີຍເນາະ ບາງເທື່ອກໍ 620,000 ບາງເທື່ອກໍ 650,000 ບາງເທື່ອກໍ 670,000 ແລ້ວແຕ່ລາຄາ ບາງເທື່ອມັນຂຶ້ນໆລົງໆ ພີ່ນ້ອງ. ໄປ ພີ່ນ້ອງເນາະ ຕອນນີ້ບິນລີມາຮອດຮ້ານແລ້ວ. ເອື້ອຍ ດຽວຖາມເບິ່ງລາຄາເຂົ້າສານກ່ອນ ສອບໜຶ່ງເທົ່າໃດເຂົ້າສານ? 660 ບາດ. 660 ເອົາເຂົ້າສານສອບໜຶ່ງເດີ. ແລ້ວກະເຂົ້າສານສອບໜຶ່ງຕອນນີ້ 660,000 ພີ່ນ້ອງ ລາຄາ. ເອົາສອບໜຶ່ງ. ໄດ້ເດີ ເລີຍ ເຂົ້າໜຽວບໍ່ປາໄດ້ເດີ ເຂົ້າໜຽວ. ແລ້ວກະຊິຊື້ນົມກ່ອນ ນົມໃຫ້ອັນລູກ ອັນຜູ້ນ້ອຍໆ ອັນລູກລາວຜູ້ແຝດນະ ຢ່າຄືບໍ່ແຂງແຮງເນ່ຍ ຄ້າຍໆແບບວ່າຂາດສານອາຫານຫຍັງປະມານນີ້ພີ່ນ້ອງ. ເອົານົມແລກຕາຊອຍບໍ່ໃຫ້ກິນເນາະ? ແລກຕາຊອຍມີບໍ່ເອື້ອຍ? ນີ້ເດ້. ແມ່ນບໍ່? ໂຕກ່ອງໃຫຍ່ໄດ້ບໍ່ເອື້ອຍ? ຫຍັບໄປຂ້າງນັ້ນກ່ອນພີ່ນ້ອງເອີຍ. ແພັກເທົ່າໃດນີ້? 12,000 ບໍ່? 42 ແພັກໜຶ່ງ 42,000 ພີ່ນ້ອງເອີຍ. ໜຶ່ງ ສອງ ສອງແພັກ ເອົາ ສາມແພັກ ສາມແພັກ. ສາມແພັກ ເອົານົມນີ້ສາມແພັກ ແລ້ວກະປາກະປ໋ອງມີບໍ່ເອື້ອຍ? ຢູ່ໃສປາກະປ໋ອງ? ຢູ່ໃນບໍ່? ໄປ ດຽວໄປເບິ່ງປາກະປ໋ອງຈັກລາຄາເທົ່າໃດລະ. ປາກະປ໋ອງ ມັນກະຊິມີຫຼາຍເກຣດຫຼາຍລາຄາພີ່ນ້ອງເອີຍເນາະ. ມາ ດຽວເຂົ້າມາເບິ່ງກ່ອນ. ບິລລີກໍບໍ່ໄດ້ຊື້ດົນແລ້ວ ລາຄາເຄື່ອງມັນ ຄືລາຄາເຄື່ອງມັນບໍ່ໄດ້ຢູ່ຄົງທີ່ນະພີ່ນ້ອງ ແບບ ຄືບາງເທື່ອນີ້ ມື້ນີ້ເຮົາຊື້ປະມານ 50 ພັນ ແຕ່ມື້ອື່ນມາ 55 ຫຼື 60 ມັນຂຶ້ນໆລົງໆ ບັດມັນຂຶ້ນຕາມເຣດເງິນ ບິລລີກໍບໍ່ຮູ້ວ່າທາງຮ້ານຂາຍເຄື່ອງກັບພວກອັດຕາແລກປ່ຽນເງິນນະ ເຂົາເຈົ້າໄລ່ກັນແບບໃດ ຄືແບບຂຶ້ນໆລົງໆ ຈັ່ງຊີ້ນະ. ອໍ ນີ້ໆໆ ປາກະປ໋ອງນີ້ ເອື້ອຍ ປາກະປ໋ອງສາມແມ່ຄົວນີ້ແພັກເທົ່າໃດ? 130,000 600,000 700,000 ເອົາຈັກສອງແພັກຊະ ສາມແມ່ຄົວຈັ່ງແຊບນີ້ ເອົາສອງແພັກໂລດນີ້ ໂຕນີ້ ສາມແມ່ຄົວ. ໄປ ແລ້ວແຕ່ຊອຍສາມແພັກ. ໄຂ່ມັດເທົ່າໃດໄຂ່? ໄຂ່ໝົດແລ້ວ. ໄຂ່ໝົດບໍ່? ເອີ ໄຂ່ໄກ່ໝົດຮ້ານລາວພີ່ນ້ອງເອີຍ. ຊື້ນີ້ ເອີ ສາມແພັກ ປາກະປ໋ອງສອງແພັກ ແລ້ວກະນົມ ແລ້ວກະເຂົ້າສານ ຕອນນີ້ພີ່ນ້ອງເອີຍ. ໄຂ່ໄກ່ບໍ່ມີ ໄຂ່ໄກ່. ດຽວ ເງິນໄດ້ມານີ້ 1,300,000 ພີ່ນ້ອງເອີຍ 2,000 ບາດ ທາງຜູ້ໃຫຍ່ເພິ່ນຝາກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 1,300,000 ນີ້ ຊິໄດ້ຫຍັງແດ່ພີ່ນ້ອງເນາະ. ແຕ່ວ່າຊິສົ່ງເງິນສົດໃຫ້ລາວແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ. ເປັນເທົ່າໃດເອີຍ? 1,046,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ລ້ານໜຶ່ງ. ໂອ້ ໄຂ່ໄກ່ນີ້ຄືຊິບໍ່ໄດ້ຊື້ແລ້ວ ຊິເອົາເງິນໃຫ້ລາວຊະ ເຫຼືອ 200,000 ພີ່ນ້ອງເອີຍ. ໄຂ່ຜັກ ເອົາປາກະປ໋ອງໃຫ້ 126,000 ແມ່ນບໍ່? ໄຂ່ທຸກແລ້ວ ນົມສາມແພັກ. ອໍ ນົມສາມແພັກ. ອໍ ອັນນີ້ປາກະປ໋ອງເນາະ 130,000 ແລ້ວ 260,000. ອໍ ໂອເຄ ໂອເຄ 700,000 800,000 ຫົກ ເຈັດ ແປດ ເກົ້າ 10 ອໍ ຖືກແລ້ວ ຖືກແລ້ວ. ຖືວ່າສິ່ງທີ່ບິລລີຊື້ມື້ນີ້ກະໄດ້ສາມຢ່າງພີ່ນ້ອງເນາະ ເພາະວ່າຊິເອົາໄຂ່ໄກ່ຈັກແພັກ ຈັກມັດໜຶ່ງ ບໍ່ຮອດຊ້ຳນີ້ ໄຂ່ໄກ່. ປົກກະຕິເຈົ້າຂາຍມັດເທົ່າໃດໄຂ່ໄກ່ເອີຍ? ປົກກະຕິລະ 245,000 ດຽວນີ້ຈັກຢ່າງ ດຽວນີ້ຂຶ້ນລາຄາ. ອໍ ດຽວນີ້ຂຶ້ນລາຄາແລ້ວ. ອໍ ເຮົາໄດ້ບໍ່ຮູ້ຈັກຜູ້ໃດເລີຍ. ໄປ ດຽວໄປເບິ່ງເຄື່ອງກ່ອນພີ່ນ້ອງເອີຍເນາະ. ມື້ນີ້ໄດ້ບໍ່ຫຼາຍພີ່ນ້ອງເອີຍເນາະ. ທຳອິດບິລລີວ່າຊິຊື້ຢ່າງລະໜ້ອຍລະໜ້ອຍ ແຕ່ວ່າບິລລີໄປເອົາປາກະປ໋ອງສອງແພັກກັບນົມສາມແພັກ ທຳອິດວ່າຊິຊື້ໄຂ່ໄກ່ນຳຫຍັງນຳ ຢ່າງລະແພັກ ເອີ ຢ່າງລະແຕະ ຢ່າງລະແຫຼນະ ແຕ່ວ່າຮ້ານລາວນະມັນບໍ່ມີພີ່ນ້ອງເອີຍເນາະ. ແຕ່ວ່າດຽວເອົາເປັນເງິນສົດກໍໄດ້ເນາະພີ່ນ້ອງເນາະ. ເງິນສົດບາງເທື່ອລາວຢາກຊື້ຢົມຊື້ຢາອີ່ຫຍັງແບບໃຊ້ຈ່າຍໃນຄອບຄົວລາວຈັ່ງຊີ້ນະພີ່ນ້ອງເອີຍ. ເຫຼືອຢູ່ເທົ່າໃດນີ້ ໜຶ່ງ ສອງ 254,000 ເນາະ. ເຂົ້າກະສອບໜຶ່ງ ດຽວເຂົ້າຮົ່ມກ່ອນພີ່ນ້ອງເອີຍ ຮ້ອນແດດ. ໄດ້ເຂົ້າກະສອບໜຶ່ງນີ້ໃນລາຄາ 660,000 ແລ້ວກະປາກະປ໋ອງສາມແພັກ ເອີຍ ສອງແພັກ ແລ້ວກະນົມນີ້ສາມ ເອີຍ ບໍ່ຈື່ ນົມນີ້ສາມ ເຂົາຮ້ອງວ່າສາມຫຍັງວະ ສາມແພັກບໍ ສາມແພັກເນາະພີ່ນ້ອງເນາະ. ເອີຍ ແລ້ວກະເງິນນີ້ຫາ ເປັນຫຍັງຄືບິລລີຄືຢາກຈົ່ງເງິນໄວ້ພີ່ນ້ອງເອີຍເນາະ. ບາງເທື່ອນະ ໃນຄອບຄົວນ້ອງນະ ເຮົາບໍ່ຮູ້ວ່າມັນຂາດເຫຼືອຫຍັງແດ່ນະພີ່ນ້ອງເອີຍ. ແຕ່ວ່າເລື່ອງແນວກິນແນວຫຍັງກະຄືເຂົ້າຄືຫຍັງກະ ມັນເປັນສິ່ງຈຳເປັນທີ່ວ່ານ້ອງຕ້ອງໄດ້ກິນຢູ່ແລ້ວ ພວກເຂົ້າ ພວກປາກະປ໋ອງ ພວກຫຍັງຫັ້ນນະ. ແຕ່ວ່າກ່ອນອື່ນບິລລີກະຢາກຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນທີ່ວ່າ FC ຈາກທາງຝັ່ງໄທ ແລະກະທາງຝັ່ງລາວເບິດສູ່ຜູ້ສູ່ຄົນເນາະ ທີ່ວ່າເພິ່ນ ຜູ້ໃຫຍ່ໃຈບຸນທີ່ວ່າເພິ່ນຝາກເງິນມາເນາະ ຈຳນວນ 2,000 ບາດນີ້ແຫຼະ ໃຫ້ຊື້ຂອງໃຫ້ນ້ອງ. ຊຶ່ງມື້ນີ້ກະບິລລີກະຊິນຳຂອງໄປໃຫ້ນ້ອງເລີຍ ກະບໍ່ຮູ້ວ່ານ້ອງຊິຢູ່ບໍ່ພີ່ນ້ອງເນາະ. ແຕ່ວ່າຂຶ້ນໄປນີ້ກະ ຂໍຢ່າງດຽວຝົນຢ່າຕົກພີ່ນ້ອງເອີຍ. ຖ້າຝົນຕົກນີ້ກໍຍາກແຫຼະພີ່ນ້ອງເອີຍ. ທາງເຂົ້າບ້ານນ້ອງມັນກໍລົງຍາກຄືກັນ. ມື້ໜ້າບິລລີໄປກໍຍາກ. ຊຶ່ງຖ້າເປັນຊ່ວງນີ້ຫາ ລົດບິລລີກໍໄປໄດ້ພີ່ນ້ອງເອີຍ. ແຕ່ວ່າໄປມັນຕ້ອງແບບຄ່ອຍໆໄປ. ຖ້າໄປປຶບແລ້ວຝົນຕົກແລ້ວ ມັນກໍຊິອອກມາບໍ່ໄດ້ພີ່ນ້ອງເອີຍ. ລັກສະນະແບບວ່າມັນມື່ນນະ ມັນເປັນຂີ້ໂຄນນະ ແລະຢູ່ທາງເຂົ້າບ້ານນ້ອງຕຸ້ມຄືກັນ ທາງເຂົ້າບ້ານນ້ອງຕຸ້ມກະຄືກັນພີ່ນ້ອງເອີຍ. ດຽວເບິ່ງກ່ອນວ່າຖ້າໄປໄດ້ບິລລີ້ກະຈະໄປທາງເຂົ້າບ້ານນ້ອງຕຸ້ມ ຖ້າວ່າໄປບໍ່ໄດ້ບິລລີ້ກະຈະບໍ່ໄດ້ໄປເນາະ. ກະຕິດຕາມຖ້າເບິ່ງຖ້າຊົມນຳກັນພີ່ນ້ອງເອີຍ. ດຽວເປັນຈັ່ງໃດກະຢ່າລືມຝາກກົດໄລກົດແຊ ແລະກົດຕິດຕາມໃຫ້ບິລລີ້ແດ່ເດີພີ່ນ້ອງ. ເບິ່ງພຸ້ນ ຝົນກະຢາກຕົກແລ້ວພີ່ນ້ອງເອີຍ ຄຶ້ມໆແດ່ໜ້ອຍໜຶ່ງຝົນກະ. ເງິນນີ້ພີ່ນ້ອງເອີຍເນາະ ຄັນແມ່ນວ່າພີ່ນ້ອງເອີຍເນາະ ນ້ອງໄດ້ໄປແລ້ວ ບິລລີ້ກະຊິບອກນ້ອງວ່າເງິນທີ່ຜູ້ໃຫຍ່ເພິ່ນໃຫ້ເນີ້ຍ ໃຫ້ເກັບໄວ້ດີໆ ໃຊ້ຈ່າຍສິ່ງທີ່ຈຳເປັນເນາະພີ່ນ້ອງເນາະ. ແຕ່ບິລລີ້ເຊື່ອວ່ານ້ອງຍ້ອຍເນີ້ຍ ລາວຫາເປັນເດັກນ້ອຍຜູ້ໜຶ່ງທີ່ວ່າຮູ້ຄວາມ ເຊິ່ງບິລລີ້ໄປມື້ນັ້ນກະ ມື້ແລກໄປກະເວົ້ານຳດີຢູ່ ມື້ທີສອງທີສາມມາຢາກຢ້ານບິລລີ້ ລາວຢ້ານແຫຼະ ລາວເວົ້າແລ້ວລາວກະແບບເກງໃຈຫຍັງຈັ່ງຊີ້ນະ ແລ້ວກະຢ້ານແດ່ ກະເລີຍວ່າແບບເວົ້ານຳບິລລີ້ກະນ້ອງແບບເວົ້າແດ່ ແລ້ວກົ້ມໜ້າແດ່ນະພີ່ນ້ອງເອີຍເນາະ. ອັນນີ້ຢາກອະທິບາຍໃຫ້ FC ເຂົ້າໃຈນຳ ຈັກໜ່ອຍ FC ວ່າ ໂອ້ຍ ລາວເວົ້າຄືແບບວ່າແບບບໍ່ຢາກເວົ້ານຳ ບໍ່ແມ່ນເດ້ ລາວເວົ້າແລ້ວລາວກົ້ມໜ້າ ຄືລາວຢ້ານ ແລະລາວເກງໃຈ. ໂອເຄພີ່ນ້ອງ ດຽວເປັນຈັ່ງໃດກະໄປຮັບໄປຊົມຄລິບຕໍ່ໄປເດີ. ຝາກກົດໄລກົດແຊ ແລະກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່. ສຳລັບຄລິບນີ້ບິລລີ້ຊິຂໍລາໂຕໄປກ່ອນນະພີ່ນ້ອງເນາະ. ສະບາຍດີ.